ມາຮອດແລ້ວຄັບ ພໍ່ແມ່ພີ່ນ້ອງ ຮອດບ້ານແລ້ວມື້ນີ້. ຫຼັງຈາກວ່າຊິມາຫຼາຍມື້ເນາະ ແຕ່ວ່າມື້ນີ້ກໍມາຮອດພໍດີ. ມາຮອດບ້ານກໍຮ້ອນຄັກຮ້ອນແນ່. ບັນຍາກາດຢູ່ໃນບ້ານໃນເມືອງເຮົາເນາະ ພີ່ນ້ອງເນາະ ຄວາມອົບອຸ່ນເລັກໆນ້ອຍໆ. ອັນນີ້ກໍແມ່ໃຫຍ່ ສະບາຍດີແດ່ຕິລະ. ສະບາຍດີຕົວະ. ກູກໍໃຫ້ສະບາຍດີບໍ? ເອົາ ສະບາຍດີຕົວະເນາະ. ສະບາຍດີ. ມາບ້ານເມືອງແລ້ວ. ນີ້ ນີ້ຄັບ ເດັກນ້ອຍນີ້ ລູກຫຼານ. ຮະ? ມາຮອດບ້ານແລ້ວພີ່ນ້ອງເອີຍ ຮ້ອນຫຼາຍບ້ານເຮົາ. ບັນຍາກາດບ້ານໆ ອົບເອົ້າ ຄືຝົນຊິຕົກນີ້ແຫຼະ. ນີ້ແຫຼະ ຄວາມອົບອຸ່ນເລັກນ້ອຍບ້ານເຮົາ ມັນບໍ່ມີອີ່ຫຍັງຫຼາຍດອກ. ບ້ານເຮົາກໍສ່ຳບ້ານເຮົາພີ່ນ້ອງເອີຍ ຄົນກໍງຽບ ໃກ້ສົງການແລ້ວ ແຕ່ກໍງຽບ. ເຂົ້າ ເຂົ້າ ອັນນີ້ຜູ້ສາວແມ່ນບໍ່ນີ້? ຜູ້ສາວແມ່ນບໍ່ນີ້? ຢາກໄດ້ຢູ່ບໍ່ຜູ້ບ່າວ? ໃຜສົນໃຈລະເຊີນເລີຍຄ່ະ. ອັນນີ້ປ້າເບົາກ້ອງເນາະພີ່ນ້ອງເນາະ. ອັນນີ້ແມ່ໃຫຍ່ ສອງແມ່ໃຫຍ່. ເບິ່ງຫັ້ນແດ່ ເບິ່ງແດ່ລູກ. ຮະ? ມັນທາງໜ້າ ເບິ່ງແດ່ ເບິ່ງ ທາງໜ້າມັນບໍ່ມີ ທາງໜ້າ. ອັນນີ້ທາງຫຼັງ. ແຕກຈັກ ກ້ອງເນາະ ຜູ້ເຖົ້າບໍ່ເຄີຍເຫັນເດ້ພີ່ນ້ອງເອີຍ ຜູ້ເຖົ້າບໍ່ເຄີຍເຫັນເນາະ. ນີ້ບັນຍາກາດບ້ານເຮົາພີ່ນ້ອງເອີຍ. ອັນນີ້ກໍແມ່ໃຫຍ່ເບົາກ້ອງເນາະພີ່ນ້ອງເນາະ ເຖົ້າເລີຍ 70 ກວ່າ ຮອດ 80 ເລີຍ ລາວເຖົ້າແຮງ. ຄິດຮອດຫຼານແຮງບໍ່ມື້ຄືນນີ້? ຮະ? ຄິດຮອດວະ? ໜ້ອຍເພິ່ນວ່າ ລົງໄປ ໄປບ້ານ ເພິ່ນວ່າ ໄປຫຍັງ? ຄຳກອກໝາກ ຄຳຢາ ລົງໄປບອກຄອບຄົວເຈົ້າແຫຼະ. ຄຳກອກໝາກ ຄຳອີ່ຫຍັງເກາະ ຄຳອີ່ຫຍັງເກາະ ຄຳໝາກກອກຢາວະ. ຜູ້ເຖົ້າເຂົາເຈົ້າພາເຮັດແນວນີ້ເດີພີ່ນ້ອງເອີຍ. ເວລາລູກໄປກຸງເທບກຸງໄທຫຼືມາເນາະ ເຂົາເຈົ້າກໍຊິບອກເລົ່າປະມານນີ້. ເວົ້າບໍ່ຄ່ອຍຊັດປານໃດແຫຼະ ເມື່ອຍ. ກູໄປແລ້ວເດ້ ຢ່າວ່າໃຫ້ມັນຫາຜູ້ບ່າວ. ເອົ້າ ຖ່າຍຄລິບນີ້ໄດ້ເງິນເດ້ນີ້. ນີ້ຈັກໜ່ອຍໄດ້ເງິນມາກໍຊິເອົາຊື້ຂະໜົມມາລ້ຽງຜູ້ເຖົ້າບ້ານເຮົາເນາະ. ເອົາຂະໜົມເນາະ ຂະໜົມຫຼືໝູກະທະ? ໝາກ ດຽວຊິຊື້ໝາກມາຝາກເນາະພີ່ນ້ອງເນາະ. ແມ່ໃຫຍ່ລາວຢາກກິນໝາກເນາະ ຊື້ໝາກມາໃຫ້ລາວ. ຊ່ອຍເບິ່ງເດີພີ່ນ້ອງເດີ ບັດຕານີ້ເຮັດ ກັບມາເຮັດຢູທູບເນາະ ຫຼັງຈາກທີ່ບໍ່ໄດ້ເຮັດຫຼາຍມື້ ແຕ່ວ່າມາບ້ານກໍສັນຍານບໍ່ຄ່ອຍດີປານໃດ ບໍ່ຮູ້ວ່າລົງຄລິບມັນຊິສະດວກສະບາຍຄືຢູ່ທາງໄທບໍ່ເນາະ. ນີ້ແຫຼະຄັບ ບ່ອນຊຸມນຸມຍາມເຊົ້າ ຍາມແລງ ຍາມທ່ຽງ ກໍນີ້ແຫຼະຄັບ ຕາລາງແມ່ໃຫຍ່. ໂອ້ ແຕ່ວ່າເອົ້າແຮງມື້ນີ້ ທິວມັນຄື ຮະ? ນີ້ພີ່ນ້ອງເອີຍ ເບິ່ງບັນຍາກາດຍາມຕອນບ່າຍໆ ພີ່ນ້ອງເອີຍ. ໂອ້ຍ ອັນນີ້ເຮືອນແມ່ໃຫຍ່ບ່າວກ້ອງເນາະ ຢູ່ຕັ້ງແຕ່ນ້ອຍໆພຸ້ນແຫຼະ ເຮືອນຫຼັງນີ້ກໍໄດ້. ຢູ່ດົນແຕ່ນ້ອຍໆເລີຍ ເຮືອນຫຼັງນີ້ແຫຼະ ບ່າວກ້ອງຢູ່. ນີ້ ຮ້ອນຫຼາຍພີ່ນ້ອງເອີຍ. ອັນນີ້ເຮືອນປັດຈຸບັນ ເຮືອນບ່າວກ້ອງ ເຮືອນປັດຈຸບັນເນາະ ທີ່ຢູ່ປັດຈຸບັນນີ້ນະ. ເຮືອນຫຼັງບໍ່ໃຫຍ່ພີ່ນ້ອງເອີຍ ເຮືອນຫຼັງນ້ອຍໆ ພໍໄດ້ຢູ່ໄດ້ເຊົາ ກໍກັບຄົວ ເພາະວ່າບໍ່ໄດ້ຢູ່ບ້ານຢູ່ເມືອງ ຫາເງິນມາໄດ້ກໍຄ່ອຍເຕີມແຕ່ງເລັກໆນ້ອຍໆໄປເນາະ. ອັນນີ້ກໍເປັນເຮືອນນ້າສາວ ເຮືອນນ້າສາວນ້າບ່າວ ນ້າບ່າວກໍໄປເຮັດງານຢູ່ກຸງເທບເນາະ. ເຂົ້າມາເບິ່ງໃນເຮືອນພີ່ນ້ອງ ເພາະວ່າຊິໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຊີວິດການເປັນຢູ່ໃນເຮືອນຕົວເອງເນາະ. ບໍ່ອັບອາຍດອກວ່າຄວາມທຸກຄວາມຍາກເຈົ້າຂອງເນາະພີ່ນ້ອງເນາະ. ມີສ່ຳນີ້ກະໃຫ້ເບິ່ງສ່ຳນີ້ເນາະພີ່ນ້ອງເນາະ ບໍ່ດັດຈະລິດຈັ່ງຊັ້ນຈັ່ງຊີ້. ນີ້ ອັນນີ້ເຮືອນບ່າວກ້ອງເນາະພີ່ນ້ອງເນາະ. ນີ້ເປັນໃນເຮືອນ ນີ້ ອັນນີ້ກໍເປັນບ່ອນນອນອີ່ແມ່ ລາວບໍ່ນອນໃນເຮືອນ ລາວນອນຢູ່ນອກລາວວ່າ. ອັນນີ້ກໍເປັນໃນຄົວ ຫ້ອງນ້ຳ ບ່ອນເຮັດຢູ່ຄົວກິນນະພີ່ນ້ອງເອີຍ. ນີ້ແຫຼະ ເກັບເຂົ້າເກັບນ້ຳພຸ້ນລະພີ່ນ້ອງເອີຍ. ອີ່ແມ່ຢູ່ກັບນ້ອງສອງຄົນເນາະ ລາວກໍບໍ່ໄດ້ຄ່ອຍໄດ້ມ້ຽນໄດ້ມັດອີ່ຫຍັງມາກມາຍເນາະ ລາວກໍຢູ່ຕາມພາສາລາວ. ອີ່ຫຼັກໄປໃສເນາະ? ຫຼັກ ຫຼັກ ອີ່ຫຼັກ. ໂອ້ຍ ນີ້ພີ່ນ້ອງຄັບ ຫຍັງ ສະບາຍດີພີ່ນ້ອງເພິ່ນດູ. ອັນນີ້ນ້ອງບ່າວກ້ອງເນາະ ສະບາຍດີງາມ ສະບາຍດີ ສະຫວັດດີນຳ ສະຫວັດດີຄັບ. ຈ່ອຍຂະໜາດເລີຍ. ຈັກປີແລ້ວນີ້? 10 ປີ. ເຮັດຫຍັງນີ້? ບັກຫຼ້າຊິເຮັດຫຍັງນີ້? ດັງໄຟເຮັດຫຍັງ? ເຮັດຫຍັງກິນ? ຮະ? ຊິເຮັດຫຍັງກິນເນາະພີ່ນ້ອງເນາະ ເຮັດແນວກິນ. ອີ່ແມ່ລາວໄດ້ປາບໍ່ ໄດ້ວ່າຊິຕົ້ມປາ ແລ້ວກໍປີ້ງຊີ້ນຫຼອດ ໄດ້ ຜົມຊື້ໝ່ຳຊື້ຫຍັງມາເນາະ ເພາະວ່າຜົມຊື້ໝ່ຳຊື້ຫຍັງມາກໍຊິເຮັດກິນນີ້ແຫຼະພີ່ນ້ອງເອີຍ ຄົວກິນຢູ່ໃນຄົວ. ການເປັນຢູ່ມື້ນີ້ກໍເມື່ອຍແຮງພີ່ນ້ອງຄັບ ເວົ້າກໍຄໍແຫ້ງຈັກໜ້ອຍເດີ. ອັນເກັ່ງເອົາໃຫ້ເຂົາເຈົ້າກິນແລ້ວບໍ່ຫຳ? ລິນມາກິນດູ ລິນນ້ຳໂຄມມາກິນດູ. ອັນນີ້ເຮືອນບ່າວກ້ອງເນາະພີ່ນ້ອງເນາະ. ອັນນີ້ເຮັດບໍ່ທັນແລ້ວດອກພີ່ນ້ອງຄັບ ບໍ່ທັນສາບ ບໍ່ທັນຫຍັງ ເຮັດພໍໄດ້ຢູ່ໄດ້ເຊົາກັນຝົນສາກ່ອນເນາະ. ຫາງຫຼອກຫາງລິນຕ່າງໆ ເອົາໄມ້ຢູ່ນາເຈົ້າຂອງເຮັດຄັບ. ໄມ້ຫຼາຍຢູ່ ແຕ່ວ່າເງິນຊື້ປອກຊື້ປູນນະບໍ່ຄ່ອຍມີພີ່ນ້ອງເອີຍ ເພາະວ່ານອກຈາກໄປເຮັດງານເທົ່ານັ້ນຈັ່ງຊິໄດ້. ໂອ້ຍ ຂີ້ຖ່າຍ. ອັນນີ້ກໍແມ່ ເອົາມາພີ້ແມ່ ພີ້ ມາພີ້ ມັນຈັ່ງແຈ້ງ ມາພີ້. ໂອ້ຍ ໃຫ້ແມ່ໄປໃສດຽວນີ້? ອັນນີ້ແມ່ບ່າວກ້ອງ ພີ່ນ້ອງມາເບິ່ງເດີ. ມາຕິລະ ມານັ່ງນີ້ ນີ້. ໂອ້ຍ ຄຸນນາຍເບິ່ງແດ່ຫຳເອີຍ. ນີ້ແມ່ບ່າວກ້ອງເດີພີ່ນ້ອງເນາະ. ຄອບຄົວນ້ອຍໆເຮົາ ຢູ່ມໍ່ໆແມະ ບໍ່ໄດ້ໄປດີ້ນລົນອີ່ຫຍັງມາກມາຍ ພໍໄດ້ຢູ່ໄດ້ກິນກໍພໍ. ອັນນີ້ກໍເມຍຜົມຊື້ໃຫ້ເນາະ ອັນນີ້ກໍໄດ້ຊື້ໃຫ້ນ້ອງຊາຍ. ໂອ້ ບໍ່ໄດ້ແຕ່ສົ້ງນະລູກ ສົ້ງຈະຫາຊື້ເອົາຕົວະ ສົ້ງ ດາກັນໜ້ອຍໆ ສີດຳເດ້ຊະ ໄດ້ສີດຳເນາະ ແມ່ນເນາະ. ງາມໆໆ ສີດຳໃຫ້ເທ່ ສີດຳມາ ງາມ. ເອື້ອຍນຸ້ຍໄດ້ຊື້ໃຫ້ເດ້ນະ. ອັນນີ້ແມ່ບ່າວກ້ອງພີ່ນ້ອງ ໜ້າດຳຈັກໜ້ອຍລະກໍໄດ້ ທຸກຫຼາຍ ທຸກຫຼາຍ. ສະບາຍດີເພິ່ນນີ້ຕິລະແມ່? ສະບາຍດີ. ນີ້ ດຽວຈັກໜ້ອຍພໍ່ບ່າວກ້ອງກໍມາເນາະ ບໍ່ເກີນມື້ອື່ນເນາະ ມາແຕ່ກຸງເທບລາວກໍໄດ້ ໄປຢູ່ນຳລູກຊາຍ ລູກຊາຍກາງ. ຈັກຮອດເດືອນຫຼືບໍ່ ໄປຢູ່ກໍໄດ້ ເດືອນປາຍ ໄປຊິມາແລ້ວ. ໂອ້ຍ ພີ່ນ້ອງເອີຍ ຮ້ອນຫຼາຍເຮືອນເຮົາ ພີ່ນ້ອງເອີຍ ຮ້ອນເອົາຫຼາຍຢູ່ບ້ານເຮົາ ຝົນກໍບໍ່ຕົກເນາະ. ເບິ່ງບັນຍາກາດ ເບິ່ງບັນຍາກາດບ້ານເຮົາ ພີ່ນ້ອງເອີຍ ເຫຼື້ອມຕາຈັກໜ້ອຍເດີ. ໂອ້ ບັນຍາກາດຮ້ອນ ມັນຮ້ອນເດ້ນີ້ ຮ້ອນຄັກຮ້ອນແນ່ ຮ້ອນແບບຮ້ອນ ຮ້ອນອີ່ຫຼີອີ່ຫຼໍນີ້. ອັນນີ້ຄືສິ່ງທີ່ບ່າວກ້ອງເອົາມາຝາກພໍ່ຝາກແມ່ເນາະ ເປັນຮູບໃສ່ກອບໃຫຍ່ມາພີ່ນ້ອງ ເອົາເປັນຂອງຂວັນໃຫ້ພໍ່ໃຫ້ແມ່ໄວ້ແຕ່ດົນເຕີບແລ້ວແຫຼະ ຂອງລັດຊະການທີ 9 ເປັນຂອງພໍ່ຫຼວງເນາະພີ່ນ້ອງເນາະ ຊື້ມາໃຫ້ພໍ່ໃຫ້ແມ່ມາບູຊາໄວ້ ເພາະວ່າຢູ່ໃນເຮືອນມີຮູບດຽວນີ້ແຫຼະພີ່ນ້ອງຄັບ ທີ່ແບບເປັນເອກະລັກ. ນີ້ກໍຫຼິ້ນແຕ່ເກມ ເດັກນ້ອຍເດັກດາກ. ຊິເຮັດຫຍັງລະກິນນີ້ແມ່? ທອດປາບຶກບໍ່? ມີຊີ້ນຫຼອດນຳເດ້. ເງິນຄົວກໍບໍ່ໄດ້ເຮັດໃຫ້ອີ່ແມ່ຊ້ຳ ໄດ້ເງິນຄ່ອຍໆເຮັດຄລິບໄປກ່ອນເດີພີ່ນ້ອງເດີ. ດຽວຊິເຮັດໃຫ້ລາວໃໝ່ ເຮັດເປັນຊັ້ນໃຫ້ລາວ ເຮັດໃຫ້ມັນສະດວກສະບາຍ. ອັນນີ້ມັນຍັງເປື້ອນຍັງເປິຢູ່ ຄ່ອຍໆເຮັດໄປ ຄ່ອຍໆເຕີມໄປພີ່ນ້ອງເອີຍ. ໄປຫາເງິນມາກໍໄດ້ກໍຕໍ່ເຕີມ ຄັນບໍ່ໄດ້ກໍບໍ່ໄດ້ເຮັດ ບໍ່ໄດ້ຢູ່ໄດ້ກິນ. ອັນນີ້ກໍໄດ້ເຮັດປີກ່ອນນີ້ເນາະ ຕອນລູກໃພ້ມາແຕ່ກຸງເທບໃໝ່ ກໍໄດ້ເຮັດອັນນີ້ເນາະ. ເຫຼືອອີ່ຫຍັງອີກ? ເຫຼືອສາບ ວ່າແຕ່ນີ້ ເຈາະໜ້າຕ່າງຈັກໜ່ອຍ ມັນບໍ່ມີປ່ອງ ມັນຮ້ອນຫຼາຍ ເອົາຫຼາຍ. ອັນນີ້ກໍຕູ້ກັບເຂົ້າ ຕູ້ເຢັນກໍແບບຄັກນະ ຕູ້ເຢັນ. ເອົາ ເຈົ້າປາມາໃສ່ແມ່ ທອດປາໝຶກນັ້ນເດີ ໝ່ຳມາເດ້. ມີອົ່ວນຳເດີ ຂ້ອຍຊື້ອົ່ວນຳເດີ. ເອົາອັນແໜມມາໃຫ້ຂ້ອຍກິນນຳໄດ້ໄໝ? ແໜມນະ ເອົາອັນໝູຍໍກໍເອົາມາເອົາເຈົ້າຈັກສອງອັນຕິ. ແລ້ວແຕ່. ແມ່ແຕ່ງຢູ່ແຕ່ງກິນໃຫ້ ແມ່ແຕ່ງຢູ່ແຕ່ງກິນໃຫ້ກິນ ພີ່ນ້ອງເອີຍ. ເມື່ອຍຫຼາຍມັນເອົ້າ ມາຮອດບ້ານ ເພື່ອຊິຫາໄດ້ລາວວ່າ ແມ່ນຄວາມລາວຫັ້ນແຫຼະ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບ້ານເຮົາຊ່ຳນີ້ແຫຼະ. ເອົາ ໂອເຄເດີພີ່ນ້ອງເດີ ຈັ່ງອັບເດດເບິ່ງນຳກັນອີກເດີພີ່ນ້ອງຄັບ.